ສະບາຍດີເພື່ອນໆຈາກອາລີຟາມເດີເຈົ້າເດີ. ອັນນີ້ແມ່ນຄອກອະນຸບານທີ່ອາລີຟາມໃຊ້ປະຈຳເດີເຈົ້າເດີ. ຕອນນີ້ແມ່ນລ້ຽວທານສົດໆເດີເຈົ້າເນາະ ທີ່ອະນຸບານຢູ່ປັດຈຸບັນເນຍ. ເປັດໄກ່ທີ່ເກີດມາ ມາຢູ່ໃນນີ້ເນຍ ແຂງແຮງດີຂະໜາດເດີເພື່ອນໆເດີ. ຍ້ອນຫຍັງ? ຍ້ອນວ່າມັນມີລະບົບອຸນຫະພູມຄວບຄຸມອັດຕະໂນມັດເຈົ້າ. ເວລາມັນຮ້ອນມັນກະຕັດ ເວລາມັນບໍ່ເຖິງມັນກະເປີດອັດຕະໂນມັດ. ກິນນ້ຳກະກິນນ້ຳຜ່ານກອກສະອາດເຈົ້າເນາະ. ອາດຈະມືດແດ່ໜ້ອຍໜຶ່ງ ຢູ່ດ້ານຫຼັງມັນຈະເປັນໂຕສີເຫຼືອງໆຢູ່ເນາະ ເນຍ. ອັນກອກໂຕນັ້ນ ທໍ່ PVC ຢູ່ຫັ້ນ ນ້ຳມັນຈະສະອາດເຈົ້າ. ມັນຢາກ ມັນກິນ ມັນຕອດແບບນັ້ນເຈົ້າເນາະ ເຮັດໃຫ້ໄກ່ກິນນ້ຳສະອາດ ບໍ່ມີບັນຫາເລື່ອງ ເຂົາເອີ້ນວ່າພວກຍ່ອຍອາຫານຕ່າງໆຂອງມັນນີ້ໜ້ອຍນັກເຈົ້າ. ພວກລຳໄສ້ຕ່າງໆນີ້ ໄກ່ຈະແຂງແຮງດີຫຼາຍເຈົ້າເນາະ. ອັນນີ້ອາລີຟາມກະແບ່ງຂາຍອອກໄປລະສ່ວນໜຶ່ງເຈົ້າເນາະ. ນີ້ກະແມ່ນພວກເກີດໃໝ່ເຈົ້າເນາະ ນີ້ ທາງຫຼັງພຸ້ນເນາະ. ຄາວໜຶ່ງຈັກໜ້ອຍກະແຂງແຮງເໝືອນກັບພວກໄກ່ໃຫຍ່ນັ້ນແຫຼະເຈົ້າ. ນີ້ກະຈະຄ້າຍໆຄືກັນກັບໂຕນີ້ເລີຍ. ໄກ່ຈະແຂງແຮງໂຕມົກເລີຍເຈົ້າ. ສຳລັບຫຼາຍຄົນທີ່ບໍ່ເຄີຍ ຫຼືວ່າເຄີຍອະນຸບານມາແລ້ວເຈົ້າເນາະ ອາລີຟາມນີ້ເຮັດສາລະພັດເລີຍເຈົ້າ. ລົງວັກຊີນກະເຮັດເນາະ. ວັກຊີນນີ້ບໍ່ແມ່ນວັກຊີນແຕ່ວັກຊີນລາວເດ້ເຈົ້າເດີ ວັກຊີນໄທ ວັກຊີນຫວຽດກະເອົາມາໃສ່ ສຸດທ້າຍກະຍັງຕາຍຄືເກົ່າເຈົ້າ. ບັນຫາກະຄືແມ່ນການອະນຸບານ ແມ່ນການເບິ່ງແຍງມັນນີ້ລະ ຄ້າຍໆຄືລູກນ້ອຍເດີເຈົ້າເດີ. ມີເບິດພໍຄືກັນໝົດເຈົ້າ. ຜູ້ໃດອະນຸບານນີ້ຕາຍຫຼາຍເຈົ້າເນາະ ບາງຄົນກະ 10% 20% 30% ບາງຄົນຕາຍກາຍເຄິ່ງກະຍັງມີເຈົ້າເນາະ. ຫຼັງຈາກອາລີຟາມມາໃສ່ໂຕນີ້ນີ້ ຖືວ່າດີຫຼາຍ. ນັບແຕ່ປີ 2017 2018 ເປັນຕົ້ນມາ ອາລີຟາມກະບໍ່ໄດ້ໃຊ້ຕູ້ອະນຸບານທົ່ວໄປເລີຍ ເປັນລະບົບຄວບຄຸມທັງໝົດເລີຍເຈົ້າເນາະ. ໄກ່ຈະແຂງແຮງເຈົ້າ ບອກໄດ້ເລີຍວ່າແຂງແຮງຫຼາຍເດີເຈົ້າເດີ. ຢາກໃຫ້ທຸກຄົນໄດ້ລອງໃຊ້ ແນ່ນອນວ່າມັນມີຄ່າໃຊ້ຈ່າຍໜ້ອຍໜຶ່ງ ແຕ່ຢ່າລືມເດີວ່າເຈົ້າເນາະ ການທີ່ເຮົາຟັກໄຂ່ອອກມາແລ້ວ ເປັນໂຕແລ້ວເຈົ້າເນາະ ການອະນຸບານນີ້ສຳຄັນທີ່ສຸດ ອາດຈະສຳຄັນກວ່າການຟັກເສຍດ້ວຍຊ້ຳເຈົ້າເນາະ. ເມື່ອເຮົາໄດ້ໄກ່ໄດ້ເປັດມາ ອະນຸບານບໍ່ໄດ້ ກຳໄລທີ່ມັນເສຍໄປກັບການຕາຍນີ້ແມ່ນເສຍຫາຍຫຼາຍທີ່ສຸດເຈົ້າ. ເຮັດໃຫ້ເຮົາບໍ່ມີກຳໄລ ຫຼາຍຄົນກະຈົນທໍ້. ຍ້ອນຫຍັງ? ຍ້ອນເຮົາຮັກສາໂຕນ້ອຍມັນບໍ່ໄດ້. ຢ່າລືມວ່າ 10% 20% ທີ່ມັນເສຍໄປເຈົ້າ ມັນຄືກຳໄລເດີເຈົ້າເດີ. ຮັກສາໄດ້ດີທີ່ສຸດແຫຼະ ໂຕນີ້ນີ້ ອັດຕາການຕາຍໜ້ອຍທີ່ສຸດເດີ ໜ້ອຍທີ່ສຸດເລີຍແຫຼະ. ອາລີຟາມໃຊ້ນີ້ຖືວ່າປະທັບໃຈທີ່ສຸດເຈົ້າ. ໜ້າທີ່ຂອງເຮົາຍາມເຊົ້າຍາມແລງເຮັດຫຍັງ? ເອົາອາຫານມາຖອກໃສ່ຈານນີ້ແລ້ວເຈົ້າເດີ. ສຳລັບລູກຄ້າທີ່ຊື້ໄປກະໃຊ້ໂຖອາຫານທີ່ສຳເລັດຮູບນັ້ນເລີຍກະດີເຈົ້າເນາະ. ໂຕນີ້ມັນຈະໜັກແໜ້ອຍໜຶ່ງເຈົ້າ ມັນຈະໜັກໃສ່ຕາໜ່າງເຈົ້າ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າເນາະ. ລອງໃຊ້ເບິ່ງເດີເຈົ້າ ອາດຈະມີຄ່າໃຊ້ຈ່າຍ ແຕ່ແນ່ນອນວ່າມັນໃຫ້ເຮົານະເພີ່ມຜົນຜະລິດ ໃຫ້ເຮົາມີກຳໄລໄດ້ຫຼາຍເດີເຈົ້າເດີ ໂຕນີ້ເດີ.